ສຸດຍອດ ສຸດຍອດ ສຸດຍອດ. ໂອເຄ ກະສະບາຍດີເຊັ່ນເຄີຍ ມື້ນີ້ກະຫາກະຕື່ນນອນມື້ນີ້ ກະມ້ຽນເຄື່ອງມ້ຽນຂອງ ຮູ້ສຶກຢາກກິນເຂົ້າ ແລ້ວກະທາງທີມງານເຮົາກະຢາກກິນເຂົ້າ ກະມື້ນີ້ກະຊິໄປຊື້ຕະຫຼາດ ບໍ່ແມ່ນຊື້ຕະຫຼາດ ໄປຈ່າຍຕະຫຼາດ ຊື້ແນວກິນມາແຕ່ງກິນ. ມື້ນີ້ກະຕາມເຄີຍ ມື້ນີ້ໄປກັບສາມຄົນ. ສະບາຍດີ ມື້ນີ້ເຮົາຊິໄປຕະຫຼາດກັນເນາະ ອາກາດກໍໜາວໆ ນຸ່ງເສື້ອກັນໄວ້ຕອນນີ້ເນາະ ເສື້ອກັນໜາວໄວ້. ໄປ ດຽວເຮົາໄປພົບກັນທີ່ຕະຫຼາດ. ໂອເຄ. ໂອເຄ ຕອນນີ້ເຮົາກໍມາຮອດຕະຫຼາດແລ້ວ ແລ້ວກໍມາພົບກັບບັນຫາກໍຄືວ່າ ບໍ່ຮູ້ຊິກິນຫຍັງເນາະ. ເຮັດແນວໃດບໍ່ຮູ້ແນວກິນເລີຍ. ລວກໄກ່ເນາະ ລວກຊີ້ ມັນຮູ້ແລ້ວ ແນວງ່າຍສອງຢ່າງອັນນີ້. ເອົາແລ້ວ ເດີໄດ້ ເດີໄດ້ ເອົາກິນຫຍັງວັນນີ້? ລວກປາທູ ກິນປາທູແລ້ວກໍແລ້ວ ລວກໄກ່ ລວກເອົາທຳມະດາ. ຄົນປາທູໄດ້ເຫັນຕັບ ຕັບ ຕັບ. ໂລລະ 40 ພັນ. ເອົາກໍເອົາ. ໄອ້ຈິງລວກຜັກນຳບໍ? ແລະ ໂຕນີ້ກໍໄດ້ມາແລ້ວ ໃນທີ່ສຸດກໍໄດ້ມາແລ້ວອັນໜຶ່ງ ເປັນປາ ແລະ ໃນຕອນນີ້ເຮົາກໍຊື້ຂອງມາໝົດແລ້ວ. ຕອນນີ້ເຮົາກໍຊື້ຜັກຕົ້ມປາທູແລ້ວ ປາມີທັງໝົດ ຕົ້ມປາທູ ມີເຄື່ອງຫຼາຍໆແນວ ຕົ້ມປາທູ. ຕະຫຼາດເກົ່າເນາະຕອນນີ້ ແຕ່ຕອນນີ້ເຮົາໄດ້ຫຍັງມື້ນີ້? ຜັກ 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 ແລ້ວກໍປາທູເມື່ອກີ້ນີ້. ໂອເຄ ແລ້ວກໍຄົບແລ້ວບັດນີ້. ຫວຽດນາມກໍເມືອພຸ້ນ ມາຊິກັບບັດນີ້ ແລ້ວໄປເບິ່ງວ່າເຮົາຊິເຮັດຫຍັງກິນເນາະມື້ນີ້. ໄປ ແລ້ວກໍມາຮອດຫໍພັກແລ້ວ ແລ້ວ ມາຖາມທີມງານຢູ່ໃນຫ້ອງກັນວ່າ ມັນຢາກກິນຫຍັງມື້ນີ້ ຢາກເຮັດກິນເມນູຫຍັງມື້ນີ້ ກິນຫຍັງມື້ນີ້ ກິນຫຍັງ? ແລ້ວເນາະ ມື້ນີ້ກະໄປຕະຫຼາດມາແລ້ວເນາະ ເຮົາກະໄດ້ຢູ່ ມີ ມື້ນີ້ກະມີໝາກເຂືອ ໝາກແຕງ ກະມີຜັກເນາະ ກິນກັບປົ່ນປາເນາະ ແຕ່ລະປາທູນີ້ ປົ່ນປາທູກິນກັບໝາກເຂືອຫວານເນາະ ເນາະ ເຂືອຫວານ ອັນນີ້ປາທູເນາະ ຊື້ປາທູມາໂລໜຶ່ງ ປະເພດເມນູປົ່ນປາທູກັບລວກຜັກນີ້ເນາະ ລວກ ຊື້ຜັກມາ 2 ໂລເນາະ ບັດນີ້ເຮົາກໍຊິມາເຮັດກິນກັນເລີຍເນາະ. ສອນໄປນັ້ນເລີຍ ເຈົ້າບໍ່ມີບ່ອນຢາກການສອນນະ ເຈົ້າ ນີ້ບໍ່ໄດ້ທອດເລີຍ ເກັບຂຶ້ນມາເລີຍ ຫ້ອຍນີ້ເອົາຕອງຕະຫຼອດເລີຍ. ຕອນນີ້ກໍພາຄອບຄົວເຮົາແລ່ນເດີນໄຟກ່ອນ ເພາະວ່າຍັງບໍ່ມີໄຟ ຕອນນີ້ກໍ ຖ້າແປັບໜຶ່ງ ດຽວຊິມາເບິ່ງການແຕ່ງກິນຂອງຄອບຄົວຂອງເຮົາ. ປາທູ ປາທູນ້ຳຈືດເນາະ ເຮົາກໍຈະໄດ້ມາກິນປາທູນ້ຳຈືດ. ໂອເຄ ປາ ຂັ້ນຕອນໃນການເຮັດກິນ ເຮົາກໍຊິມີການຂົ້ວໝາກເຜັດກ່ອນເນາະ ເພາະວ່າເຮົາບໍ່ມີບ່ອນປີ້ງ ຈະໄດ້ຂົ້ວ ຂົ້ວໝາກເຜັດ ຂົ້ວກະທຽມ ຂົ້ວຫົວບົ່ວ ເຜັດກັນເລີຍເນາະ ເນາະ ໃສ່ຂີ້ຫຼາຍໆນີ້ແບບແສບດັງນັ້ນເນາະ. Coming like a Hellcat. ເຮົາໃຫ້ໂຊມອນໄດ້ເປັນຜູ້ຂົ້ວເຜັດເນາະ ສາວບ້ານນອກ ບັນຍາກາດໜາວໆແບບນີ້ເນາະ ເນາະ ການ ແຂກລາວເດ້ ລາວນະ ຈະແຕກເລີຍ ງານຈະສວຍເລີຍບໍ ໄດ້. ເອົາ ຄົວເປັດເປັນທີ່ຮຽບຮ້ອຍແລ້ວບັດນີ້ເນາະ ຕໍ່ໄປເຮົາຊິເຕີມນ້ຳມັນໄດ້ບັດນີ້ນະ ເດີນທາງ ບໍ່ແມ່ນ ຊິທອດປາບັດນີ້ເນາະ. ການເຮັດປົ່ນໄດ້ບັດນີ້ນະ ເຮົາຊິມາປີ້ອອກແບບນີ້ເນາະ ເອົາດູກມັນອອກ ເອົາກ້າງມັນ ເອົາດູກມັນ ເອົາ ບັດນີ້ເຮົາກໍເອົາກ້າງມັນອອກຮຽບຮ້ອຍແລ້ວເນາະ ເຮົາກໍຊິມາເຮັດປົ່ນເລີຍ ເຮັດຕຳລົງນຳກັນເລີຍ ເກືອກ່ອນ ເກືອນະ ລືມ ເກືອລົງກ່ອນເນາະ ຍັງບໍ່ໄດ້ປຸງ ຍັງບໍ່ໄດ້ປຸງເລີຍ ເກືອລົງກ່ອນ ລົງເລີຍເນາະ ລົງເລີຍ ຕຳເກືອກ່ອນ. ໃສ່ເຄື່ອງກ່ອນເນາະ ໃສ່ປຸງກ່ອນເນາະ ອັນນີ້ເອີ້ນວ່າ ອັນຂອງດີເນາະ ຂອງນົວ ຕ້ອງ ແຮມໜ້ອຍ ໃສ່ຫຼາຍເນາະ ໃສ່ຫຼາຍແຊບຫຼາຍເນາະ ນີ້ເນາະ ໃສ່ລົງໄປເນາະ ແລ້ວກໍມີເກືອໜ້ອຍໜຶ່ງເນາະ ເພີ່ມໄອໂອດິນ ນີ້ມາເອົາປາລົງເລີຍເນາະ. ນີ້ ລົງໄປເລີຍ ແລ້ວກໍມາຕຳເນາະ ຕຳແດກເຂົ້າກັນເລີຍນີ້ ນີ້ເລີຍ ກະຫັນມາເບິ່ງແມວ ແມວກິນກ້າງປາ ໃສ່ເຄື່ອງຫອມກ່ອນ ຕີນມັນ ໂອ້ ເນາະ ມາປ່ຽນຈາກກົກມາເປັນຖ້ວຍໃຫຍ່ ເຂົາເວົ້າຢ່າງໜຶ່ງວ່າຖ້ວຍໃຫຍ່ ຕາມ ປ່ຽນລົງ ເພາະວ່າມັນບໍ່ສະດວກໃນການ ມັນບໍ່ສະດວກໃນການນັ້ນຄົນເນາະ ເວລາຄົນມັນຄົນຍາກ ນີ້ ອັນນີ້ເອີ້ນຖ້ວຍໃຫຍ່ເນາະ ໃສ່ໃຈ ນີ້ເລີຍ ໃສ່ນີ້ເລີຍເນາະ ປ່ຽນຈາກຄົກມາເປັນຊາມ ເປັນຊາມຖ້ວຍ ໃສ່ຜັກຫຼາຍໆລົງໄປເພື່ອຄວາມຫອມເນາະ ເອົາ ນີ້ເລີຍ ອັນນີ້ນ້ຳທະເລ ແຕ່ບໍ່ແມ່ນນ້ຳປາເນາະ ໃສ່ນ້ຳປາ ໃສ່ນ້ຳປາເນາະ ເອົາໃສ່ແບບນີ້ເລີຍເນາະ ໜຶ່ງ ເອົາໃສ່ປະມານສາມເນາະ ຫຼືວ່າສອງກໍໄດ້ເນາະ ເອົາມາຊີມກັນເນາະ ເອົາ ຊີມນີ້ກໍຊິໃຫ້ມືກ້ອງເປັນຄົນຊີມເນາະ ຊິໃຫ້ມືກ້ອງເປັນຄົນຊີມເນາະ ຕອນນີ້ ເອົາ ຊີມສີຫຼາຍໆເນາະ ເພາະວ່າຊິໄດ້ຮູ້ ເອົາ ມືກ້ອງເນາະ ເອົາ ມືກ້ອງເປັນຄົນຊີມ ມາ ໂອ້ ມັນອີ່ມເລີຍບໍ່ບັດນີ້ ຊີມເບິ່ງ ນ້ຳໃຫ້ມັນປະສົມປະສານ ນ້ຳປາອີກໜ້ອຍໜຶ່ງ ປາເນາະ ມາເຖິງນ້ຳປາອີກເນາະ ຢ່າງຢູ່ໃສ ປະມານສອງບໍ່ ຂ້າງເດ້ ສອງກໍໄດ້ ໜຶ່ງ ຄືຊິຢູ່ບ້ານເຮົາ ໄປຢູ່ບ້ານເຮົາ ຫຼັກຊາວ ກິນເອງເລີຍ ອັນນີ້ເນາະ ເຕັມກ່ອນ ໂອ້ຍ ມີມອນຢູ່ເບື້ອງຫຼັງ ມີເດີ ເຕັມເນາະ ຂຶ້ນຢູ່ບໍ່ ເວົ້າຫຼາຍໂຍ ເອົາອັນນີ້ໄປລ້າງ ບໍ່ມີອັນໃຫ້ເຂົ້າ ຄັບ ນີ້ກ່ຽວອັນນີ້ຊະ ກ່ຽວກັບຄຸກນີ້ເລີຍຊະ ຄຸກເປັນ ເອົານີ້ ເອົາຄັນນີ້ ມັນບໍ່ໄດ້ເສຍໄກ ເດ້ ເບິ່ງນີ້ ເອົາ ມາຈຸ້ມນຳກັນ ໂອ້ ບໍ່ໄດ້ເວີຍ ວິດີໂອວິວແນວໃດເນາະ ພາກິນເຂົ້າເພິ່ນ ມາແລ້ວ ມາແລ້ວ ມາກິນນຳກັນເດີ ປົ່ນປາແຊບໆນີ້ນະ ໝາກເຜັດຫວານເນາະ ນີ້ ປັ້ນເຂົ້າໜຽວພ້ອມ ມີລວກຜັກນຳເນາະ ເອົາມາກິນກັນເດີທຸກຄົນເດີ ແຊບໆ ນີ້ ແບບນີ້ ແລ້ວກໍແບບນັ້ນ ປັນປາ ແປ້ງນຳເນາະ ເຂົ້າໄປ ສຸດຍອດ ສຸດຍອດ ສຸດຍອດ. 5 ນາທີຜ່ານໄປເລີຍ.